ຕຳໝາກຕ້ອງໃສ່ປູນາ ສຳລັບລະດູການນີ້ຈະເປັນເມນູອື່ນໄປບໍ່ໄດ້ ນອກຈາກເມນູນີ້. ໃສ່ປູນາຫຼາຍໆ ແລະ ຕາມດ້ວຍຜັກຂະແຍງຫອມໆ. ອັນນີ້ກໍຄືເປັນປະລິມານຂາຍປົກກະຕິຂອງຮ້ານເພິ່ນເລີຍ. ໃຫ້ປູຫຼາຍແບບສະໃຈຂະໜາດ. ອັນນີ້ຈະເອີ້ນວ່າຕຳແບບສູດໄທວຽງເນາະ, ຄືກຸ້ງນາງເຄີຍໄປກິນຢູ່ຫຼວງພະບາງຫັ້ນນະ, ເຮົາກໍບໍ່ຮູ້ມາກ່ອນເນາະວ່າເຂົາເຈົ້າຈະມີສູດຕ່າງກັນ. ຄືສູດຂອງເພິ່ນແມ່ນຈະບໍ່ໃສ່ຜັກຂະແຍງເນາະ, ກະແຊບດີ, ແຕ່ຖ້າໃຫ້ເລືອກ ກຸ້ງນາງຂໍໂຫວດໃຫ້ສູດວຽງຈັນຂອງເຮົານີ້ແຫຼະ. ປູນາແໜ້ນໆ ແລະ ມີກິ່ນຫອມຜັກຂະແຍງອ່ອນໆ ແລະ ຄັນສ່ວນໂຕ ລົດຊາດທີ່ກຸ້ງນາງກິນຕ້ອງແມ່ນເຜັດໆ ແລ້ວກະອອກຫວານໜ້ອຍໜຶ່ງ. ສັ່ງເມນູຕົ້ມເລືອດກັບຕຳໝີ່ມາເພີ່ມເນາະ, ຕອນເລືອດກະນຸ້ມໆເດ້ງໆ, ນ້ຳຊຸບມີຄວາມແບບສົ້ມໆເຜັດໆ ຟີລແບບຕົ້ມແຊບຕອນເລືອດເລີຍ. ມື້ນີ້ສັ່ງຕຳສອງຄົກ ແຊບຖືກໃຈ 10 ເຕັມ 10 ບໍ່ຫັກຈັກຄະແນນ. ເບິ່ງແມ້ເມນູຕຳໝາກຕ້ອງນະ, ເຄຍໄປທາງໃດກໍເຫັນແຕ່ປູ ປູ ປູເຕັມໄປໝົດ. ພິກັດຮ້ານດຽວແປະໄວ້ກ້ອງຄອມເມັນໃຫ້. ເມນູຫຼາຍ ລາຄາຖືກ ຮ້ານຕຳແຊບຊອຍນີ້ເລີຍ. ໃນຄລິບທີ່ທຸກຄົນເຫັນໜ້າຊ່ຳວາວ ບໍ່ຕ້ອງແປກໃຈເນາະ, ເພາະມີຕົວຊ່ວຍທີ່ດີ ພິກຸນຄຣີມຕົວນີ້ເລີຍເນາະ, ບຳລຸງຜິວໜ້າກ່ອນນອນເປັນປະຈຳ, ຊ່ວຍໃຫ້ໜ້າຂາວກະຈ່າງໃສ, ຮັກສາສິວຝ້າ.